ມື້ນີ້ຊິພາທຸກຄົນມາເບິ່ງເຮືອນເຫັດເນາະ ນີ້ ດອກເຫັດ. ໂອ້ຍ ດົນແລ້ວບໍ່ໄດ້ມາຊົມ ຫຼາຍວັນຫຼາຍເດືອນແລ້ວ ບໍ່ໄດ້ຖ່າຍຄລິບວິດີໂອກ່ຽວກັບການປູກເຫັດເນາະ. ນີ້ ບໍ່ມີເວລາ ຊ່ວງນີ້ກໍບໍ່ໄດ້ຢູ່ເຮືອນປົກກະຕິເດ້. ນີ້ມາເບິ່ງ ຖືວ່າຍັງອອກຫ່າງໆເນາະ ບໍ່ອອກຫຼາຍປານໃດ. ນີ້ ຈະໄດ້ມີເວລາ ຈະໄດ້ເລີ່ມຕຳປະສົມຂີ້ເລື່ອຍໃໝ່. ໝົດ ມັນໝົດແລ້ວນີ້ ມັນບໍ່ອອກດີປານໃດລະເດ້. ຈຸດນັ້ນກໍແຫ້ວ ບໍ່ໄດ້ຫົດນ້ຳ ເຈາະອອກມາ ເວລາມັນເຈາະມາ ຫົດນ້ຳບໍ່ທັນມັນກໍແຫ້ວ ຍາມໜາວມັນລົມ ລົມເຂົ້າ. ໂອ້ ເຮືອນນີ້ຖືວ່າມີແຕ່ສ່ຳນີ້ແຫຼະເນາະ ບໍ່ອອກດີເທົ່າໃດ ມັນໝົດແລ້ວ. ມາ ຈະມາເບິ່ງຫຼັງຕໍ່ໄປເນາະ. ນີ້ຫຼັງທີສອງ ຫຼັງທີສອງກໍບໍ່ອອກ ກໍພໍມີອັນເກັບເລັກໆນ້ອຍໆ ແຕ່ລະມື້ແຕ່ລະວັນ. ນີ້ໄດ້ປູກໃໝ່ແລ້ວ ເຮືອນໃດກໍໝົດແລ້ວ ນີ້ ກະຈໍອອກດີຢູ່. ຖືວ່າບໍ່ອອກຫຼາຍເນາະ ບໍ່ອອກເຕັມທີ່ຊັ້ນຊະ. ດອກເຫັດກໍອອກ ຊ່ວງນີ້ມັນຈະ ສີມັນຈະອາດຳງາມໜ້ອຍໜຶ່ງ ແຕ່ວ່າຜົນຜະລິດບໍ່ຄ່ອຍໄດ້ດີ ເພາະວ່າເບົາມັນກໍໝົດອາຍຸແລ້ວ ເປັນຕາປ່ຽນໃໝ່ແລ້ວ. ອາທິດຊິມານີ້ຈະເລີ່ມແລ້ວ. ເອົາ ເປັນຈັ່ງໃດຕິດຕາມເບິ່ງ. ຕໍ່ໄປເຮົາຈະໄດ້ເລີ່ມປັບປຸງໃໝ່ເນາະ ປັບປຸງໃໝ່ ສ້າງເບົາເຫັດໃໝ່. ອັນນີ້ມັນໝົດຄຸນນະພາບແລ້ວ.